ນີ້ຄືວິວເທີນຢູ່ທີ່ເມືອງຍົມມະລາດ ແຂວງຄຳມ່ວນ. ດຽວບ່າວຕຽງພາມາເບິ່ງບັນຍາກາດອ້ອມຮອບຢູ່ດ້ານໜ້າຂອງວິວເທີນເນາະພີ່ນ້ອງເນາະ, ເປັນຮ້ານອາຫານ ແລ້ວກະເປັນຣີສອດທີ່ພັກ ເຊິ່ງເປັນຈຸດທີ່ນັກທ່ອງທ່ຽວມັກຈະເດີນທາງກາຍໄປກາຍມາໃນຂອບເຂດນີ້ ກະອອກມາແວະ ມາຫຼິ້ນ ມາພັກຜ່ອນ. ບາງທ່ານກໍພາຄອບຄົວມາພັກຜ່ອນ. ຈຸດທາງໜ້ານັ້ນແຫຼະພີ່ນ້ອງ ທີ່ເປັນຈຸດທີ່ຫຼາຍໆຄົນມາພາຄອບຄົວມານັ່ງມາພັກ ແລ້ວກະເດັກໆຫຼິ້ນນ້ຳເນາະ. ເອົາ ສະບາຍດີເນາະທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍ. ມື້ນີ້ມາວິວເທີນ ພາຄອບຄົວມາພັກຜ່ອນຈັກໜ້ອຍເນາະ. ມື້ນີ້ກໍເປັນມື້ວັນຈັນ ວັນທີ 20 ເດືອນ 7 ປີ 2026 ເຊິ່ງເປັນວັນຄ້າຍວັນເກີດລູກຊາຍກົກພີ່ນ້ອງ ທ້າວໂທນີ້ ເພິ່ນກໍໄດ້ອາຍຸ 16 ປີແລ້ວເນາະ. ດຽວເຮົາເຂົ້າໄປເບິ່ງດ້ານໃນ ພາເພິ່ນມາພັກມາຜ່ອນ ມາຫຼິ້ນມາທ່ຽວໃນມື້ຄົບຮອບວັນເກີດເພິ່ນ ແລ້ວກະເປັນວັນສຳຄັນຂອງຄອບຄົວແດ່. ບ່າວຕຽງກໍເລີຍພາຄອບຄົວມາພັກຜ່ອນຈັກມື້ໜຶ່ງເນາະ, ກະບໍ່ຄ່ອຍໄດ້ມີເວລາທີ່ຈະຢູ່ແບບຊີ້ກັບຄອບຄົວປານໃດ. ມື້ນີ້ກໍເລີຍຖືໂອກາດວັນເກີດຂອງລູກຊາຍ ໄປທຳບຸນຢູ່ວັດແລ້ວລະ ແຕ່ບໍ່ໄດ້ຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ກະຊື້ນ້ຳໄປຖວາຍ ແລ້ວກະຊື້ກະຕິບເຂົ້າ ແລ້ວກະເຄື່ອງໃຊ້ອື່ນໆໄປຖວາຍພະລະ, ພາເພິ່ນໄປຖວາຍພະເນາະ. ເຮົາເຂົ້າໄປເບິ່ງດ້ານໃນ ພໍດີພາພວກເພິ່ນມານັ່ງຫຼິ້ນເດ້ ດ້ານໃນ. ເອົາ ຄືຢູ່ຫັ້ນ ໄປ ໄປນັ່ງ ມາ ສະບາຍດີ ສະບາຍດີອີກຄັ້ງໜຶ່ງ. ມື້ນີ້ມາຫຼິ້ນວິວເທີນ ນ້ອງນ້ຳ ສະບາຍດີແດ່ ນ້ອງນ້ຳກັບເອື້ອຍຕຽນນະ ສະບາຍດີແດ່. ໂອ້ ຄາກິນ ວ້າ ຍັງຄາກິນຢູ່. ສະບາຍດີກ່ອນ ສະບາຍດີ. ດີໃຈແຮງແມ່ນບໍ່ ມາມື້ນີ້ນະ? ຢາກມາແຕ່ດົນແລ້ວແມ່ນບໍ່? ຈົນໄຫ້ ມາດົນແຮງ ຈົນໄຫ້ ເວົ້າແມ. ຈົນໄຫ້ ມື້ວານນີ້ວ່າຊິມາກໍຝົນຕົກ ຝົນຕົກກໍບໍ່ໄດ້ມາມື້ວານ ກໍເລີຍຖືໂອກາດມາຫຼິ້ນມາທ່ຽວໃນມື້ວັນເກີດຂອງອ້າຍເພິ່ນເນາະ. ໂອ້ ສົງໄສເຫັນລະ ມັກແຮງຫັ້ນນະ. ສະບາຍດີກ່ອນລູກ. ໄປ ອ້າຍໂທນີ້ເຂົ້າໄປ ມາ. ນີ້ວັນເກີດເພິ່ນນີ້ ຄົບຮອບຈັກປີແລ້ວລູກ? 16 ປີ. ຄວາມຄິດຢາກ ຄວາມຝັນຢາກໄດ້ຫຍັງເປັນຂອງຂວັນວັນເກີດທີ່ສຸດ? ຮະ? ຄອມ. ຢາກເອົາມາເຮັດຫຍັງຄອມພິວເຕີ? ໂຄດ. ຮະ? ໂຄດ. ເອົາມາເຮັດໂຄດ ເຮັດດົນຕີ ເຮັດດົນຕີ. ເປັນຄົນບໍ່ມັກປາກ ແລ້ວກໍບໍ່ມັກເຂົ້າກ້ອງເນາະ. ດຽວມາຫຼິ້ນນີ້ຈັກໜ້ອຍໜຶ່ງ. ອະໄລນີ້? ປ່ຽນໂຕະ ແຕ່ພິດຊາໄດ້ຢູ່. ເອີ ເອົາໃຫ້ລູກກິນໂລດ ຂ້ອຍບໍ່ກິນ. ໄປພຸ້ນ ໄປພຸ້ນ ໄປປ່ຽນກັບນ້ອງນ້ຳພຸ້ນ. ອໍ ສົງໄສມັນຊິນັ່ງໄກຫັ້ນ. ອ້າຍໂທນີ້ຄືບໍ່ມານັ່ງພີ້ຊະລູກ? ເອົາ ສົງໄສນັ່ງໄກປັກເດ້. ສັ່ງພິດຊາວ່າຕິ. ເອົາອັນນີ້ ອັນອື່ນ ແນວກິນອັນອື່ນ. ບໍ່ ຂ້ອຍບໍ່ເອົາຫຍັງ. ນີ້ລະ ໃຫ້ລູກສັ່ງໂລດ. ຊິເອົາຢ່າງອື່ນບໍ່? ໃສ່ພິດຊາ ມີຫຼາຍແນວ. ຊອດມະເຂືອເທດຫວາ? ອັນນີ້ຊອດພິກຫຼືມະເຂືອເທດ? ຍິ້ມດູປາກນະ. ໄປກິນຫຍັງມາ? ປາກ ກິນຂະໜົມ. ໂອ້ ກິນກັບເອື້ອຍຕຽນເພິ່ນ ກິນຂະໜາດ. ໂອ້ ພິດຊາມາແລ້ວ. ຫອມ ຫອມແຮງ. ຫອມແຮງ. ແລ້ວເຮົາເຄີຍກິນອັນນີ້ແລ້ວ. ມັນຄືໃສ່ໄມ້ນະນີ້. ຫຶ? ມັນໃຜສັ່ງ? ມັນໃຜສັ່ງ? ແມ່ນີ້ແຫຼະສັ່ງໃຫ້. ເອົາ ເອົາບໍ່? ອັນນີ້ ພິຊຊາເປັນອັນນີ້ເນາະ ພິຊຊາໜ້າໄມ້ຫວາ? ໜ້າຊີ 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 ນ້ອງບໍ່ມັກ. ເປັນຫຍັງຈັ່ງບໍ່ມັກ? ແຊບເດີ. ໄອ້ນັ້ນຊິເອົາສະປາເກັດຕີອີກຫວາ? ເອົາໃຫ້ເອື້ອຍຕຽນ. ເອົາກິນບາດນີ້. ເອົາຫຍັງນີ້ ເອົາທີ່ນີ້ ເອົາໃຫ້ນ້ອງນະແມ່ ຕັກໃສ່ໃຫ້ນ້ອງ. ເອົາ ເຮັດເອງ ເຮັດເອງ ເຮັດເອງ. ນີ້ ປາດແລ້ວ. ມັນຊິບໍ່ໄດ້ກິນ. ໄດ້ກິນ ເປັນຫຍັງ ເອົາຊ້ອມ ບໍ່ໄດ້ກິນເລີຍ ຫຼຸດອອກມາເລີຍ. ເອົາຊ້ອມຫັ້ນນະ. ເດ້ ເອົາອັນນີ້ນີ້ສຽບເອົາ. ເອົາຊ້ອມໃຫ້ສຽບເອົາ. ແອດ ຕຶບ ຂະຫຍັບເຂົ້າອີກ. ຊິຮ້ອນຢູ່ບໍ່? ໂອ້ຍ ຫື? ຊິຮ້ອນຢູ່ບໍ່? ຍືດຫຍັງກະດະກະດໍແທ້. ຊິຮ້ອນຢູ່ບໍ່? ຫື? ຮຽບຮ້ອຍ ບໍ່ຮ້ອນ. ລອດເສີຍເນາະ. ເອີ ຊິຕັກໃສ່ຫັ້ນຢູ່ແລ້ວແມ່ນບໍ່? ບໍ່ ມັນຊິເຮັດເອງ ມັນຫາກບ່ອນມັນເອົາໄປໃຫ້ຂອງຕົວເອງກ່ອນ. ມັນຈະໄປປຽກລະ. ເອົາ ເຮັດໃຫ້ເອື້ອຍຕຽນເດ້. ລອງເຮັດເອງເບິ່ງ. ລອງເຮັດເອງເບິ່ງ. ໂອ້ ບອກເອື້ອຍຕຽນລອງເຮັດເອງວ່າ. ຄືບໍ່ຕັກໃຫ້ເອື້ອຍຕຽນຊັ້ນ? ຫຶ? ນີ້ຄືບັນຍາກາດໂດຍລວມເນາະ ກໍຈະມີທັງຈຸດທີ່ເປັນນ້ຳຕົກເນາະ ແຕ່ມື້ນີ້ເພິ່ນບໍ່ໄດ້ເປີດ ໜ້າຈະເປັນຕອນແລງໆທີ່ຊ່ວງເພິ່ນເປີດ. ສ່ວນໂຊນທາງນັ້ນຈະເປັນຈຸດນັ່ງພັກຊິວໆ ແລ້ວກະມີບ່ອນໃຫ້ເດັກໆໄດ້ຫຼິ້ນນ້ຳ ເພື່ອໃຫ້ພໍ່ແມ່ໄດ້ພັກຜ່ອນໄດ້ເຕັມທີ່. ນີ້ຄືຈຸດເຊັກອິນຢູ່ເມືອງຍົມມະລາດ ແຂວງຄຳມ່ວນ. ຈຸດນີ້ຈະມີທັງຮ້ານກາແຟ ແລ້ວກະຂາຍກະແລັມ ຫຼາຍໆຢ່າງ ຫຼາຍໆເມນູເນາະ. ສະບາຍດີ. ນີ້ ນ້ອງໆເພິ່ນກະຕ້ອນຮັບແຂກຫຼາຍ ມີຫຼາຍເມນູເນາະ ຢູ່ໃນຮ້ານຂອງເຮົາ. ໂຊນນີ້ກະຈະເປັນໂຊນກາແຟ ແລ້ວກະມີອີ່ຫຍັງອີກນ້ອງ? ອາຫານກໍມີ ແຕ່ວ່າມັນເປັນອາຫານຈານດຽວ. ເອົາ ເປັນອາຫານຈານດຽວເນາະ ສາມາດມານັ່ງພັກຫ້ອງແອເຢັນໆໄດ້ເນາະ. ໜ້າຮັກຫຼາຍພີ່ນ້ອງ. ກາແຟເປັນກາແຟແບບສົດໆເລີຍ ເປັນກາແຟເມັດທີ່ເພິ່ນບົດ. ມີລາຄາເທົ່າໃດແດ່ເນາະ ໂຕກາແຟບາດນີ້? ຖ້າເຢັນ 35 ປັ່ນ 40. ເຮົາສາມາດມາແວະໄດ້ເນາະ ຕາກແອເຢັນໆ. ອັນນີ້ສະປາເກັດຕີ ອາຫານສ່ວນຫຼາຍຈະເປັນອາຫານຈານດຽວ ພາເດັກໆມາຫຼິ້ນໄດ້ເລີຍ. ປາຂອງເຈົ້າແນ່ ເຂົາເລີຍປົກໜີໄປເລີຍ. ໄປປ່ຽນຄືບໍ່ກິນ ອີ່ມແລ້ວ. ມືມຸລົງຈັບເລີຍ ມາຈັກໂຕນະ ມາຖ່າຍກິນມັນ ບໍ່ໄດ້ວ່າຊິມາເກືອມັນເດ້. ມາເບິ່ງໂຕປາ. ຄັນເບິ່ງຢູ່ເຮືອນ ອັນເອົາໄປລ້ຽງຢູ່ເຮືອນເຮົາຄັກບໍ່ໂທນີ້? ບໍ່ ບໍ່ຕ້ອງເອົາ ບໍ່ຕ້ອງເອົາໂຕນີ້ ເອົາສະດວກນະ ບັດຕິດຕໍ່ໂທລະສັບເອົາ. ລ້ຽງຢູ່ໂທລະສັບຫວາ? ເດ້ ໂຕນ້ອຍມັນກໍມີເດ້ຫະ. ໂອ້ຍ ພໍ່ລ້ຽງປາສະໂດນະ ປາສະໂດ ປາຊ່ອນນະ. ປາສະໂດຕ່າງຫາກຕິ ປາຊ່ອນຕ່າງຫາກ. ເອີ ລ້ຽງປາສະໂດກັບປາຊ່ອນນະ ລ້ຽງຢູ່ນັ້ນນະຄັກກວ່າ. ນີ້ໆໆ ເຫັນບໍ່ ມັນມາລະ. ມັນຍັງຊິໃຫຍ່ຕິນີ້? ມັນໃຫຍ່ກວ່ານີ້ແນ່ນອນ. ອັນນີ້ປາເຂົາລ້ຽງສວຍງາມຊື່ຕິ? ເຮົາລ້ຽງປາສະໂດປາຊ່ອນເອົານະ ຄືວ່າເບິ່ງມາແລ້ວຈະຄືແບບມັນບໍ່ໃຊ້ເຄື່ອງອອກຊີເຈນກໍໄດ້ນະ. ວ່າ ຄືວ່າ ໄປສັ່ງຕຳ. ແລ້ວກໍບ່ອນເຮົາ ບາງເທື່ອເຮືອນເຮົາມັນມີຊີ້ນໝູຕິດຕູ້ເຢັນຢູ່ຫັ້ນນະ ແລ້ວເຮົາກໍເອົາໄປເກືອມັນໄດ້ຫັ້ນນະ. ວິວເທີນ ອັນໃດ? ນັ່ງເບິ່ງໃຫ້ຫຍັງ? ໄປເລາະເບິ່ງທາງນັ້ນປະ ທາງນັ້ນມັນໄກອັນແຄມອັນຫ້ວຍເດ້ ໄຊ ທາງນັ້ນມັນໄກຫ້ວຍເດ້ ໄປເບິ່ງບ່ອນຕຶກປາ ໄປເທົ່ານີ້. ເຮົາ ແນ່ບໍ່ ໄປໃນຄຸກກິດກໍມີເປັນໝູ່ມັນກໍໄດ້ເດ້. ໄປ ຂຶ້ນໄປເບິ່ງພຸ້ນ ບອກແມ່ໄໝ? ລວມ ລວມ ມີປູມ້າເລີຍດີ ຕຳລວມເລີຍເນາະ. ຂຶ້ນມາເບິ່ງທາງນີ້ໜ້ອຍໜຶ່ງ ເພິ່ນກຳລັງປັບປຸງຢູ່ ກໍຈະຍັງມີຈຸດນີ້ເນາະ ທີ່ເພິ່ນຍັງປັບປຸງບໍ່ແລ້ວ. ນີ້ຈະເປັນຈຸດຕາກອາກາດ ລັກສະນະແບບແຄມປິງຕາກອາກາດ. ເບິ່ງວິວບັນຍາກາດທາງນີ້ໜ້ອຍໜຶ່ງ ທຳມະຊາດງາມດີທາງນີ້ ແບບກິນຕາກອາກາດເນາະ. ໂຕນີ້ກໍຈະເປັນຄອງ ຄອງລະບາຍນ້ຳຂອງເຂື່ອນນ້ຳເທີນ 2. ແຕ່ເຮົາບໍ່ໄດ້ປູກຫຍັງ ດິນໃກ້ໆກັນນີ້ເຂົາເຈົ້າເຮັດນາໄປເລີຍ. ແຖວນີ້ວິວງາມໆ ແຖວນີ້. ໂຕນີ້ຈະເປັນຄອງລະບາຍນ້ຳທີ່ປ່ອຍອອກຈາກເຂື່ອນໄຟຟ້ານ້ຳເທີນ 2 ເນາະ ເຂົາເຈົ້າຈະປ່ອຍລົງມານີ້ ແລ້ວກະມັນຈະໄຫຼຕັດໄປສູ່ນ້ຳເຊບັ້ງໄຟ. ຢ້ານບໍ່ ຢ້ານບໍ່ ຢ້ານບໍ່? ອຸ້ຍ ຜີຫຼອກ ອຸ້ຍ ຜີຫຼອກຂອງແທ້. ກິນເກືອບເບິດເລີຍ. ແຖວນີ້ວິວງາມເນາະ ທຳມະຊາດດີຂະໜາດ. ໂທນີ້ເພິ່ນບໍ່ທັນໄດ້ເຫັນຈັກເທື່ອເດ້ ພາເພິ່ນໄປເບິ່ງຈັກໜ້ອຍ. ມາຕຶກປາບໍ່? ໃສ່ແຖວນີ້ ເຂົາເຈົ້າມັກໃສ່ມອງໃສ່. ໂອ້ຍ ເຂົາເຈົ້າໃສ່ມອງ ເຮົານີ້ພະຍາຍາມເອົາເທື່ອລະໂຕ ກິນແຫ້ງ 14 ມື້ແລ້ວນະ. ພາໄປໃສນີ້? ໄປເບິ່ງດິນ ໄປເບິ່ງດິນ ໄປເບິ່ງນີ້ ດິນນີ້ ດິນກໍຢູ່ແຄມທາງນີ້ເບິດເດ້. ດິນສວນນະ ດິນສວນ ດິນເຮົານີ້ນະ. ກໍບໍ່ແມ່ນບໍ່ສວນປູກຫຍ້າເບິດເດ້. ບໍ່ແມ່ນ. ເດ້ໆໆ ເຂົ້ານີ້ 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 ນີ້ ເຂົ້ານີ້. ປົກກະຕິດິນເຮົານີ້ເຂົ້າໄປຫັ້ນເນາະ ແຕ່ວ່າເຮົາຍ່າງໄປນີ້ກໍໄດ້ນີ້ ທາງຊອຍຕົວນີ້ລະຂ້າມໄປອີກຕອນໜຶ່ງ. ໄປກັບລົດກ່ອນເດີ. ບໍ່ ນີ້ເຮົາຂ້າມບ່ອນຂົວຕົວນັ້ນເນາະ ມັນມີຂົວຂ້າມຢູ່ບ່ອນນັ້ນຢູ່. ໄປ ດຽວພາເດັກໆ ເຂົ້າໄປເບິ່ງດິນ ແຕ່ວ່າແມ່ເພິ່ນບໍ່ໄດ້ເຂົ້າ. ອ້າຍໂທນີ້ບໍ່ທັນໄດ້ ໂທນີ້ບໍ່ທັນໄດ້ມາຈັກເທື່ອເດ້ເນາະລູກເນາະ. ໄປເລີຍ ໄປນຳນ້ອງເລີຍ. ຂົວຢູ່ຕະຫຼາດມີຊະບໍ່ລູກ? ມາ ມາ ສອງອ້າຍນ້ອງ ໄປຢືນຮຽງກັນດູ ແລ້ວແນມມາດູ ພໍ່ຖ່າຍຮູບໃຫ້. ສອງອ້າຍນ້ອງມາ ດຽວມາລູກ ໃສ່ ໃສ່ ສາມ ສອງ ໄປ. ມັນຢາກໂດກລະ ມີມາ ມີມາໄປນັ້ນນະ ທ່ຽວໄປລູກ ອີພໍ່ຢ້ານນະ. ໂອ້ຍ ໂອ້ຍ ນ້ຳໜັກອີພໍ່ຫຼາຍເດ້. ຫັ້ນແຫຼະຫວາ ລະວັງຂົວຍາງເພເດ້. ໂອ້ ມັນເຫື່ອ ຊຶ່ງຄົນ ພີ່ເຂົ້າຫ້ອງພີ່ ດິນເຮົາເຊິ່ງຕົວນີ້ ພີ່ນ້ອງ ພີ່ນ້ອງ ດິນບໍ່ຕຽງຈະຢູ່ອີກຟາກເບື້ອງນັ້ນເນາະ. ແຖວນີ້ເຂົາເຈົ້າກະເລີ່ມຊິມາປ່ອຍແຕ່ງົວແຕ່ຄວາຍໄວ້ ເຂົາເຈົ້າບໍ່ໄດ້ຢູ່ແລ້ວເນາະ ເພາະວ່າມັນເປັນດິນທີ່ຖືກກັບດິນຂອງລັດຖະບານ. ດຽວເຮົາຊິເຂົ້າໄປພາເດັກໆເຂົ້າໄປເບິ່ງດິນດອນຕອນຫຍ້າ ໃຫ້ຮູ້ຊັບສິນຂອງເພິ່ນ. ນີ້ຄືພື້ນດິນອັນນ້ອຍໆທີ່ບ່າວຕຽງຄຳໄດ້ຊື້ມາໄວ້ເນາະພີ່ນ້ອງ ໃນປີກ່ອນໆ ແຕ່ວ່າຍັງບໍ່ທັນໄດ້ຈ່າຍໝົດ ເພາະວ່າຍັງຕິດເລື່ອງເອກະສານທີ່ດິນທີ່ຍັງບໍ່ທັນໄດ້ເສັດສົມບູນ. ເຊິ່ງວິວທິວທັດພາບບັນຍາກາດນີ້ສວຍງາມຫຼາຍ. ທີ່ທ່ານຜູ້ຊົມແນມເຫັນຫັ້ນກໍຄືຄອງລະບາຍນ້ຳຈາກເຂື່ອນໄຟຟ້ານ້ຳເທີນ 2 ທີ່ລະບາຍອອກຈາກໜ້າເຂື່ອນ. ດິນຕອນນີ້ແມ່ນຢູ່ຄົນລະຟາກທາງກັບຮ້ານອາຫານ ຫຼື ວິວເທີນຣີສອດ ເຊິ່ງມີພາບບັນຍາກາດທີ່ສວຍງາມຫຼາຍ. ກໍຫວັງວ່າໃນອະນາຄົດ ຖ້າວ່າມີທຶນຈັກກ້ອນໜຶ່ງ ບ່າວຕຽງຄຳກໍຈະພັດທະນາໃຫ້ດີຂຶ້ນກວ່າທີ່ເປັນຢູ່ເນາະ. ເຊິ່ງດິນຕອນນີ້ຈະມີເນື້ອທີ່ປະມານເກືອບ 2 ເຮັກຕາເນາະ. ສ່ວນໜຶ່ງຈະເປັນເນື້ອທີ່ນາ ແລະກະໜອງປາ. ຕໍ່ມາກໍຈະເປັນສວນເນາະ ເຊິ່ງພາບມຸມສູງທີ່ທ່ານຜູ້ຊົມໄດ້ເຫັນນີ້ເລີຍເນາະ. ນີ້ກໍຄືຊັບສົມບັດທີ່ແລກມາດ້ວຍເຫື່ອດ້ວຍແຮງ. ກໍຕ້ອງຂໍຂອບບຸນຂອບຄຸນ ຂໍຂອບອົກຂອບໃຈ ໂດຍສະເພາະແມ່ນຜູ້ຫຼັກຜູ້ໃຫຍ່ທີ່ຊ່ວຍເຫຼືອ ແລະກະໃຫ້ທຶນຮອນມາກ້ອນໜຶ່ງເພື່ອຈະຊື້ດິນຕອນນີ້. ມື້ນີ້ກໍເລີຍຖືໂອກາດພາລູກຊາຍທັງສອງມາເລາະເບິ່ງສວນ ເພື່ອໃຫ້ພວກເພິ່ນໄດ້ຮູ້ວ່າເນື້ອທີ່ດິນມີຢູ່ໃສແດ່ ແລ້ວເພື່ອວ່າຈະມີໂອກາດໄດ້ພັດທະນາ. ອັນນີ້ກໍຄືບັນຍາກາດວິວດິນໃຫ້ພີ່ໃຫ້ນ້ອງໄດ້ເບິ່ງຈາກພາບມຸມສູງ. ກະລອງຄອມເມັນມາລອງເບິ່ງເນາະວ່າພາບບັນຍາກາດສວຍງາມ ຫຼື ເປັນຈັ່ງໃດ. ກະຄອມເມັນເປັນກຳລັງໃຈໃຫ້ກັບຄອບຄົວບ່າວຕຽງຄຳແດ່ເນາະ. ກັບແທ້ເຮົາບາດນີ້ ຄອບຄົວແທ້ເຮົາກະຕຽມກັບ ຫຼັງຈາກທີ່ພາພວກເພິ່ນໄປຫຼິ້ນວິວເທີນ ແລ້ວກະເຂົ້າໄປເບິ່ງດິນເນາະ ແຕ່ບໍ່ໄດ້ຖ່າຍ ພີ່ນ້ອງ ບໍ່ໄດ້ເຂົ້າຊ້ຳ. ອ້າຍໂທນີ້ເພິ່ນເຈັບຕີນເນາະ ນີ້ກະກຳລັງຈະກັບ. ໂອ້ຍ ເພງຫຍັງເນາະ? ເບິ່ງດູເພິ່ນຮ້ອງເພງອີ່ຫຍັງ? ຮ້ອງເພງຫຍັງ? ມ່ວນແທ້. ເພງຫຍັງ? ຖ້າຮູ້ແທ້ IQ ມັນກຳລັງລົດລົງເລື້ອຍໆເດີ. ເພງຫຍັງລູກ? ເພງຫຍັງ? ເອົ້າ ບໍ່ບອກເຮັດໃຫ້ FC ຊິຮູ້ ຊື່ເພງ ມັນຊິໄປບອກຫຍັງ? ບໍ່ ມັນໄດ້ຍິນມາແຕ່ໃສ? YouTube TikTok YouTube Short ທຸກບ່ອນ ທຸກສະຖານທີ່ ເພາະຄາໃນສະໝອງແລ້ວ. ເພື່ອຊິມີເວລາຢູ່ກັນແບບຊີ້ນີ້ກະບໍ່ແມ່ນຂອງງ່າຍເດ້ ບໍ່ຄ່ອຍໄດ້ມີເວລາຢູ່ກັນແບບຊີ້. ນີ້ກະເປັນມື້ພັກອີກມື້ໜຶ່ງທີ່ພາກັນໄປເນາະ ກໍເປັນມື້ພິເສດນັ້ນແຫຼະ ເປັນວັນເກີດຂອງອ້າຍໂທນີ້ ກໍເລີຍພາກັນໄປ. ປົກກະຕິພໍ່ກໍບໍ່ຄ່ອຍຢູ່. ທີ່ຈິງມື້ນີ້ກໍມີແຜນຊິໄປອີກບ້ານໜຶ່ງເນາະ ແຕ່ວ່າກໍເຊົາໂຈະຢູ່ກັບຄອບຄົວກ່ອນ. ເພິ່ນນະ ຝູງນີ້ເຫັນຕະຫຼອດເດີ ຝູງນີ້ນະ ມາແຕ່ລະເທື່ອເຫັນຕະຫຼອດ. ແມ່ນຊະບໍ່? ຝູງດຽວກັນບໍ່? ຝູງໃຫຍ່ ມີແຕ່ຝູງດຽວ. ປົກກະຕິມັນໜ້າຈະຕຸ້ຍເນາະ ໃນຊ່ວງຝົນນີ້ເນາະ. ຈ່ອຍ ຫຍ້າກໍຫຼາຍຢູ່ເນາະ. ມີຄວາມສຸກຂະໜາດນະ ເພິ່ນໄດ້ໄປຫຼິ້ນນ້ຳເນາະ. ເພິ່ນໄດ້ໄປຫຼິ້ນນ້ຳ ເພິ່ນໄດ້ໄປວິວເທີນ. ແຮງອັນ ຍ້ອຍຢາກໄປ ແຮງອັນດີໃຈກວ່າເຈົ້າຂອງວັນເກີດເຂົາອີກ. ເຈົ້າຂອງວັນເກີດບໍ່ໄດ້ຫຍັງເລີຍເນາະ. ໃຈຫຍັງ ບໍ່ໄດ້ຫຍັງເລີຍ. ຢາກໄດ້ຄອມພິວເຕີ ພີ່ນ້ອງເອີຍ ຄອມພິວເຕີກໍໜ່ວຍໜຶ່ງ 20,000 30,000 ພຸ້ນນະ. ໄປແລ້ວ ຢາກໄດ້ຄອມ ພໍ່ໄປກໍດີຊ່ຳໃດແລ້ວ. ອີພໍ່ຊິແປງຄອມພິວເຕີຕັ້ງໂຕະເກົ່າໃຫ້ໄດ້ບໍ່? ຄອມຕັ້ງໂຕະ ຢາກໄດ້ໂຕໃດຊັ້ນນະ? ຄອມບ່ອນ 10 ປີກ່ອນນະນະ. ຄອມເອົາໄປຕັ້ງຢູ່ເທິງໂຕະ ແລ້ວກໍຄອມຕັ້ງໂຕະ. ເອົ້າ ຄອມແນວໃດ? ຄອມຕັ້ງໂຕະ. ຢາກໄດ້ແບບໃດ? ໂນ້ດບຸກ ວາຍ ເອົາວິນໂດ 11 ໃຫ້ເລີຍ. ຮູ້ຢູ່ບໍ່ວ່າເອົາອັນສະເປັກເທົ່າໃດ? ແຣມເທົ່າໃດ? ຮາດດິສ ແຣມ 400. ໂອ້ ມັນບໍ່ມີ ດຽວນີ້ມັນມີສູງສຸດກໍມີແຕ່ແຣມ 12. ມີຫຼາຍກວ່ານະ ແຣມ 12 ແຣມ 8 ນີ້ກະບໍ່ແຮງນະ ແຕ່ວ່າມັນກະແພງສົມຄວນເນາະ ໂດຍສະເພາະແມ່ນຄອມພິວເຕີ ຖ້າເປັນພວກແອັບເປິ້ນ ພວກອີ່ຫຍັງນີ້ນະ ພວກມັກແອັບເປິ້ນນີ້ແພງໆ. ໂຕນີ້ມັນຊິເອົາຄອມແຣມ 19 ໂປຣແມັກ. ເຂົາເວົ້າຢອກ. ຖາມວ່າພໍບໍ່ລູກ ສ່ຳຫັ້ນຫະ? ອັນນີ້ມັນເຮັດໂປຣແກຣມມັນໄດ້. ບໍ່ ເງິນໃນກະເປົາອີພໍ່ນີ້ພໍບໍ່? ຊື້ໃຫ້ຫະ. ໂອ້ ຄັນອີ່ແມ່ບໍ່ຍຶດໄດ໋. ໂອ້ຍ ກໍເບິ່ງດູ ກ່ຽວຫຍັງກັບແມ່? ເອົ້າ ຈະມາກິນເງິນ. ກໍໃນຊ່ວງທີ່ເຂົາເຈົ້າກຳລັງຢາກຮຽນ ພີ່ນ້ອງກໍບໍ່ຮູ້ແນວຊິວ່າເນາະ ແຕ່ມັນກໍເບິ່ງຕົ້ນທຶນຂອງເຮົານີ້ແຫຼະ ບໍ່ຮູ້ວ່າຊິຊື້ໃຫ້ເພິ່ນໄດ້ຫຼືບໍ່ ກໍຊິພະຍາຍາມທ້ອນໂຮມໄປເທື່ອລະເດືອນ ເພາະວ່າເຮົາຍັງມີພາລະຄືດາວລົດເນາະ ດາວລົດ ດຽວນີ້ຫາເງິນໃຫ້ກຸ້ມດາວລົດກ່ອນ ກໍພໍແຮງລະ ແຕ່ເລື່ອງຄອມພິວເຕີນີ້ກໍ ຄ່ອຍເກັບທ້ອນໄປ ຄ່ອຍເກັບຄ່ອຍທ້ອນ ເດືອນລະພັນ ເດືອນລະໃດໄປຫັ້ນແຫຼະ ເພື່ອຮຽນຈົບຮຽນຫຍັງ ກໍປີໜ້າອ້າຍທົງໄຊກໍ ມ.6 ນະລູກເນາະ. ຫື? ໂທນີ້ ໄປ ມ.6 ຕອນໃດ? ອ້າຍໂທນີ້ ອ້າຍໂທນີ້ເນາະ ອ້າຍໂທນີ້ ມ.6 ເນາະ ທົງໄຊ ມ.4. ເອົ້າ ຢູ່ໆ ແລ້ວຂ້ອຍກາຍເປັນຜູ້ໃຫຍ່ກະທັນຫັນ. ກໍຍັງມີເວລາ.